ກະຊວງອຸດສາຫະກຳ ແລະ ການຄ້າ ລົງນາມຮ່ວມກັບບໍລິສັດ AIDC Tech ຂັບເຄື່ອນ BTOP ສູ່ລະບົບການຄ້າດິຈິຕອນທັນສະໄໝ. ສະໜັບສະໜູນຂ່າວໂດຍ ນ້ຳດື່ມຫົວເສືອ. ໃນວັນທີ 7 ພຶດສະພາ 2026 ທີ່ໂຮງແຮມຄຣາວພລາຊາ ນະຄອນຫຼວງວຽງຈັນ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີລົງນາມສັນຍາຮ່ວມມື ແລະ ບົດບັນທຶກຄວາມເຂົ້າໃຈກັບບໍລິສັດ AIDC Tech ຈຳກັດຜູ້ດຽວ ເພື່ອຮ່ວມພັດທະນາ ແລະ ບໍລິການລະບົບ DTOP ພ້ອມທັງສຶກສາແຜນການຫັນເປັນດິຈິຕອນຂອງກະຊວງໃນອະນາຄົດ. ພິທີໃນຄັ້ງນີ້ໄດ້ຮັບກຽດຈາກທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ, ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະນຳຈາກພາກລັດ ແລະ ພາກທຸລະກິດເຂົ້າຮ່ວມເປັນສັກຂີພະຍານ. ໃນໂອກາດນີ້, ທ່ານ ພຶດສະພາ ພູມມະສັກ ໄດ້ນຳສະເໜີວິໄສທັດຂອງໂຄງການ DTOP ທີ່ຈະເຂົ້າມາຊ່ວຍຍົກລະດັບການຄຸ້ມຄອງການຄ້າ, ການຕິດຕາມການນຳເຂົ້າສົ່ງອອກ ແລະ ການບໍລິຫານຂໍ້ມູນໃຫ້ມີຄວາມທັນສະໄໝ, ໂປ່ງໃສ ແລະ ເຊື່ອມໂຍງການບໍລິການໄດ້ຢ່າງຄົບວົງຈອນ. ນອກຈາກນັ້ນ, ຍັງໄດ້ມີການເປີດໂຕ DTOP Service Station ຫຼື ສູນບໍລິການ DTOP ເພື່ອເປັນສູນກາງໃນການໃຫ້ບໍລິການດ້ານດິຈິຕອນແກ່ຜູ້ປະກອບການ ແລະ ພາກທຸລະກິດ. ການລົງນາມໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການຜັນຂະຫຍາຍນະໂຍບາຍ Digital Transformation ຂອງລັດຖະບານ ເພື່ອຍົກລະດັບລະບົບການຄ້າ ແລະ ການບໍລິຫານພາກລັດ ໃຫ້ທັນກັບການພັດທະນາໃນຍຸກດິຈິຕອນ. ຄວາມຊື່ນໃຈມີໜ້າຕາເປັນແບບໃດ? ໜ້າຕາຊື່ໆ ແຕ່ເຫັນແລ້ວຊຸ່ມຊື່ນຫົວໃຈ. ງາມບໍ່? ນ້ຳດື່ມຫົວເສືອ ຄຸນນະພາບຫຼຽນຄຳລະດັບສາກົນ ຕື່ມຄວາມຊື່ນໃຈ ຫ່ວງໃຍທຸກເວລາ.